ສຳລັບຈຸດນີ້ກະເຂດບ້ານອຸດົມຜົນພີ່ນ້ອງ, ເຂດບ້ານອຸດົມຜົນກັບເມືອງໄຊທານີເຮົາຄືກັນນະ. ກະພາຍໃນໝູ່ບ້ານເປັນທາງຮ່ອມວ່າຊັ້ນຕໍ່ໄປ, ທາງຮ່ອມທາງຊອຍພາຍໃນໝູ່ບ້ານອຸດົມຜົນ. ເພິ່ນກະມີການຕຽມເທ ເຮັດທາງເທເບຕົງພີ່ນ້ອງເອີຍ. ດຽວຂ້າພະເຈົ້າຈະພາໄປເບິ່ງວ່າເພິ່ນໄລຍະທາງນີ້ໄກສ່ຳໃດ. ພໍດີເຮົາແລ່ນເຂົ້າມາໃນຮ່ອມນີ້ຈະເຫັນ ໂອ້ ລົດຈັກເຮົານີ້ຊິໄປໄດ້ບໍ່ເນາະນີ້? ຄິດວ່າໜ້າຈະໄດ້. ເພິ່ນເຮັດຄອງນ້ຳໄປລຽບຮ້ອຍແລ້ວ, ແຕ່ວ່າສັງເກດເຫັນມີແຕ່ເບື້ອງດຽວຄອງນ້ຳ, ແລ້ວກະເພິ່ນກະປູຊາຍໄປ, ເພິ່ນປູຊາຍໄປ ຕຽມທີ່ຈະເທຄອນກຣີດຫັ້ນນະ, ເທເບຕົງ, ຕຽມທີ່ຈະປັບໜ້າທາງ ແລ້ວກະຕີແບບເທອີກ. ແຕ່ວ່າຈຸດທີ່ວ່າເພິ່ນເທມາແລ້ວນີ້ ເຮົາກະສັງເກດເຫັນເດ້, ເພິ່ນເທມາແລ້ວແດ່ກະມີແລ້ວເດ້ນີ້. ໂອ້ ຢູ່ໃນຊ່ວງລະຫວ່າງກຳລັງສີດໜ້າປູນ. ພໍແຕ່ກ້ຳໆນີ້ແຫຼະ, ບໍ່ທັນໄດ້ແຮງດີພໍປານໃດເດ້. ສ່ວນທາງດ້ານນັ້ນເພິ່ນກະ ອູ້ນ ເພິ່ນກຳລັງຂີດໜ້າປູນໃຫ້ມັນເປັນລາຍຫັ້ນນະ. ໂອ້ ເພິ່ນເທມາໄດ້ຫຼາຍເຕີບແລ້ວເດ້ນີ້. ຈຸດນີ້ນີ້ກະຮູ້ສຶກວ່າໃກ້ຈະຮອດປາກທາງແລ້ວເດ້. ໂອ້ ດຽວເຮົາຈະໃຫ້ເບິ່ງປາກທາງ, ເຮົາແລ່ນເຂົ້າມາມື້ກີ້ນີ້ກະລືມເບິ່ງເດ້. ປາກທາງທີ່ວ່າອອກໄປຫາທາງໃຫຍ່ເນາະ, ທາງລວມເຂດອຸດົມຜົນຫັ້ນນະ, ກະເປັນທາງເທເບຕົງຄືກັນຫັ້ນແຫຼະ. ແຕ່ວ່າບໍ່ຄິດວ່າອັນທາງຮ່ອມທາງຊອຍນີ້ເພິ່ນກະເທຄືກັນຫັ້ນນະ. ພໍດີເຮົາຜ່ານມາເຫັນກະເລີຍເອົາຂ່າວໃຫ້ທຸກທ່ານໄດ້ຮູ້ ການພັດທະນາ, ບໍ່ວ່າແຕ່ຈະເປັນທາງຫຼວງ ຫຼືວ່າທາງຮ່ອມທາງຊອຍພາຍໃນເຂດໝູ່ບ້ານນີ້ ເພິ່ນກະເຮັດຄືກັນຫັ້ນນະເນາະ. ກຳລັງສີດໜ້າ. ສຸດຍອດເລີຍພີ່ນ້ອງເອີຍ. ເລັ່ງລັດພັດທະນາ ບໍ່ວ່າຈະເປັນທາງລວມ ຫຼືທາງພາຍໃນໝູ່ບ້ານ ເພິ່ນກະເອົາໃຈໃສ່. ໂອ້ ໄດ້ໃຊ້ໄມ້ຂີດເຫຼັກຂີດເນາະ. ສົງໄສເພິ່ນຊິແບ່ງລັອກຕົວນີ້ເພື່ອທີ່ຈະເຮັດເປັນຮ່ອງ ເພື່ອໂຮຍຢາງມະຕອຍຫັ້ນນະ. ຄິດວ່າໜ້າຈະເປັນປະມານນັ້ນ. ເພິ່ນຈະປາດ. ຍາວປານໃດນີ້ອ້າຍ? ຮະ? 10 ເມັດຫວາ? ຮອດພຸ້ນເລີຍຕົວະແມ່ນບໍ່? ຈັກແມັດປະມານ? 600 ປາຍ. ໂອ້ ເກືອບ 700 ເມັດວ່າຊັ້ນເດ້. ປະມານ 700 ແລ້ວເນາະ. ເພິ່ນວ່າ 700. ຄວາມຍາວບໍ່ຮອດຫຼັກ ປະມານ 700 ປາຍແມັດວ່າຊັ້ນເດ້. ນີ້ເຕັກນິກການສີດຮ່ອງຂອງເພິ່ນ ເພາະວ່າໜ້າປູນກຳລັງກ້ຳໆໜ້ອຍໜຶ່ງເດ້. ເພິ່ນກໍເລີຍເອົາຂີດ ເຫຼັກຂີດ. ເພິ່ນຂີດເພື່ອທີ່ຕຽມທີ່ຈະເຮັດເປັນຮ່ອງຢາງມະຕອຍນັ້ນເອງເນາະ. ເພິ່ນເຮັດແບບນັ້ນເພື່ອເພິ່ນຈະເຮັດໃຫ້ມັນເປັນ ຄັນເພິ່ນເວົ້າຈັ່ງໜຶ່ງ ເພິ່ນເຮັດໃຫ້ມັນເປັນປ່ອງຫາຍໃຈວ່າຊັ້ນເດ້. ປ່ອງຫາຍໃຈເພື່ອໃຫ້ມັນເໜັງຕີງໄດ້ຫັ້ນນະ. ສົມມຸດວ່າທາງມັນ ໜ້າປູນມັນແຕກ ມັນຮ້າວ ມັນມີບັນຫານີ້ ມັນກໍຈະແຕກຕາມທີ່ເຮົາຂີດຫັ້ນນະ ຂີດທີ່ວ່າຢາງມະຕອຍຫັ້ນນະ. ເຕັກນິກຂອງເພິ່ນທີ່ເຮົາຮູ້ມາກໍປະມານນັ້ນແຫຼະ ທີ່ວ່າເຫດຜົນທີ່ວ່າເພິ່ນຂີດເປັນຍ່ານເປັນຍ່ານໄປ. ໂອ້ຍ ໝານີ້ກໍມາເບິ່ງນຳເນາະ. ດຽວເຮົາຈະແລ່ນໄປເບິ່ງອີກຈັກອັນນັ້ນກ່ອນ. ເອົາ ເຮັດຫຍັງ? ຫຶ? ຫຼິ້ນຢູ່ຜູ້ດຽວນີ້ຫວາ? ບໍ່ມີໝູ່ຫຼິ້ນເນາະ ມັກແຫຼະເດັກນ້ອຍກັບອັນຂີ້ຊາຍຂີ້ດິນນີ້ນະ. ຈົນເພິ່ນເທແລ້ວມາແລ້ວເດ້ນີ້ເນາະ ຈຸດນີ້ນີ້. ປາດ ເບິ່ງຄວາມໜາຂອງເພິ່ນ 23 ເຊັນ. ໂອ້ 23 ເຊັນ ຄວາມໜາຂອງພື້ນປູນເນາະ. ກະອີງຕາມແບບເພິ່ນຫັ້ນລະຫວາ ແບບເພິ່ນເຮັດມາມາດຕະຖານສ່ຳນັ້ນເດ້ເນາະ ເຫຼັກແບບຫັ້ນນະ. ກະຖືວ່າບໍ່ທຳມະດາເດ້ພີ່ນ້ອງເອີຍ ຂະໜາດເປັນທາງຮ່ອມ ທາງພາຍໃນໝູ່ບ້ານຫັ້ນນະ ເພິ່ນກະຍັງເຮັດແບບມາດຕະຖານ. ຖືວ່າບໍ່ທຳມະດາ. ເມື່ອກີ້ເຮົາເຫັນເພິ່ນເທຄວາມໜາຫັ້ນນະ ຖືວ່າໄດ້ມາດຕະຖານເດ້ ຂະໜາດເປັນທາງພາຍໃນຊອຍຫັ້ນນະ ທາງອ້ອມໝູ່ບ້ານ ປະມານນີ້ກໍຖືວ່າຮ້ອຍແລ້ວຫັ້ນນະ. ເດ້ ເປັນເຄື່ອງປາດປູນຂອງເພິ່ນນະ ປາດຮ່ອງ ຂີດຮ່ອງ ເພິ່ນກໍເອົາຖົງຢາງປົກໄວ້. ນີ້ຈຸດທີ່ວ່າຮອຍເພິ່ນນັ້ນປາດໄປແດ່ແລ້ວເນາະ ນີ້ນະ ເພິ່ນຈະປາດແບບນີ້ ຫຼັງຈາກນັ້ນແລ້ວເພິ່ນກໍຈະເອົາຢາງມາຕ່ອຍມາໂຮຍໃສ່. ໂອ້ ທາງຮ່ອມເດ້ພີ່ນ້ອງ ທາງຊອຍພາຍໃນບ້ານອຸດົມຜົນ. ໂອ້ ແມງຈັກກະຈັ່ນກໍຫຼາຍເຂດນີ້ ບໍ່ວ່າຈະໄປໃສເນາະ ແມງກະຈັ່ນຍາມນີ້ນະ. ເປັນງົບປະມານຈາກທາງລັດເພິ່ນເນາະ ລັດຖະບານເພິ່ນເຮັດໃຫ້ວ່າຊັ້ນເດ້. ໂອ້ ງາມເລີຍພີ່ນ້ອງເອີຍ. ຫ້ວຍ ມັນກໍບໍ່ໃກ້ເດ້ເນາະ 700 ແມັດນີ້ນະ. ປາດໂທ້ ຂໍສະແດງຄວາມດີໃຈກັບໄທບ້ານອຸດົມຜົນພີ່ນ້ອງເອີຍ ດີໃຈນຳເພິ່ນ ເພິ່ນໄດ້ທາງເທເບຕົງ ທາງເທຄອນກຣີດ ການຄ້າການຂາຍ ການໄປການມາ ມີບຸນມີງານສັງສັນພາຍໃນໝູ່ບ້ານນີ້ກໍ ໂອ້ ສະດວກສະບາຍ. ເບິ່ງແມ່ ທາງເພິ່ນບັກກວ້າງໆພຸ້ນນະ. ສຸດຍອດຫຼາຍ. ຢູ່ໃນຊ່ວງຕົ້ນເດືອນເມສາ ປີ 2026 ພີ່ນ້ອງ ຄລິບນີ້ສຸດຢູ່ແທ້ຄອງນ້ຳ ເພິ່ນວ່າເດ້. ແມ່ນແທ້ແລ້ວບໍ່? ເດ້ມາຮອດຄອງນ້ຳແລ້ວກໍໝົດ. ກໍຢາກວ່າສຸດໝູ່ບ້ານເພິ່ນເນາະ ໝູ່ບ້ານເພິ່ນມີແຕ່ອັນປະມານສ່ຳນີ້ ເພິ່ນກໍເຮັດທາງມາໃຫ້ແຕ່ສ່ຳນີ້ ກາຍຫັ້ນໄປກໍເປັນບ້ານແບບບາງໆກັນ ຫ່າງໆກັນຫັ້ນນະ. ໂອ້ ສະອອນທາງເພິ່ນພີ່ນ້ອງ ກວ້າງຂວາງດີຂະໜາດ. ກໍຈະບໍ່ແມ່ນແຕ່ຈີ່ສະເພາະບ້ານອຸດົມຜົນດອກພີ່ນ້ອງ ຕໍ່ໄປເພິ່ນອາດຈະເພີ່ມເຕີມຂະຫຍັບຂະຫຍາຍໄປ ແຕ່ລະບ້ານ ແຕ່ລະຊຸມຊົນ ແຕ່ລະເຂດ ວ່າຊັ້ນເຖາະໄປ ແຕ່ລະເມືອງໄປ. ເພາະວ່າຜ່ານມາຫຼາຍສິບຊາວປີກໍບໍ່ເຄີຍເຫັນໄດ້ມາຕົກມາໃນປັດຈຸບັນນີ້ ເພິ່ນກໍເລີ່ມຂະຫຍັບຂະຫຍາຍໄປ ກໍບໍ່ແມ່ນໜ້ອຍເດ້. ບໍ່ວ່າຈະເປັນທາງຫຼວງ ຫຼືວ່າທາງລວມພາຍໃນໝູ່ບ້ານ ທາງຮ່ອມ ທາງຊອຍແບບນີ້ນະ ຫຼາຍ. ເພິ່ນກະບໍ່ແມ່ນວ່າຊິນິ່ງດູດາຍຫັ້ນນະ ເພິ່ນກະຍັງເອົາໃຈໃສ່ ແລ້ວກະຂະຫຍັບຂະຫຍາຍເຮັດໄປແຕ່ລະບ້ານແຕ່ລະເມືອງ ພັດທະນາໄປທຸກບາດກ້າວຫັ້ນລະຫວາ. ເອົາ ດຽວເຮົາຈະຕິດຕາມອີກ ດຽວຈະແລ່ນກັບຄືນໄປບ່ອນທາງອອກອີກ ເພາະວ່າຍັງເຫຼືອອີກຫຼາຍສ່ຳໃດເນາະ ຍັງບໍ່ແນ່ໃຈ ຍັງເຫຼືອຫຼາຍສ່ຳໃດອີກເທື່ອໜຶ່ງຫັ້ນນະ. ນີ້ເດ້ ເພິ່ນກໍມີລົດທີມງານເພິ່ນສາມລໍ້. ຫຼັງຈາກນັ້ນເພິ່ນກໍຈະ ຫຼັງຈາກເສັ້ນເບື້ອງນັ້ນແຫ້ງແລ້ວ ເພິ່ນກໍຈະໃຫ້ລົດແລ່ນໄດ້ ແລ້ວເພິ່ນກໍຈະມາເທອີກເລນໜຶ່ງ ເລນນີ້. ຢູ່ໃນລະຫວ່າງການລໍໜ້າປູນມັນແຫ້ງ. ໂອ້ ມາດຕະຖານດີພີ່ນ້ອງ ເຮົາມັກບ່ອນມັນກວ້າງນີ້ລະຫວາ. ຂໍຊົມເຊີຍອີກເທື່ອໜຶ່ງພີ່ນ້ອງເອີຍ ທາງອຳນາດລັດເພິ່ນກໍຍັງມີການພັດທະນາໄປ ແຕ່ລະມື້ ແຕ່ລະປີ ແຕ່ລະເດືອນ. ນີ້ ເອົາຊາຍມາຢາຍສະໄວ້ປະມານນີ້ລະເດ້. ຫຼັງຈາກໂຕນັ້ນແຫ້ງມື້ນີ້ນີ້ ບາງເທື່ອມື້ອື່ນ ຫຼືມື້ອື່ນ ຫຼືມື້ຮື ເພິ່ນກໍຕ້ອງໄດ້ສືບຕໍ່ແຫຼະພີ່ນ້ອງ. ເດ ສັງເກດເຫັນເພິ່ນເອົາລົດຈົກເນາະ ແລ້ວກໍລົດໂລ ຈອດໄວ້ຈຸດນີ້ເລີຍ ເພິ່ນບໍ່ໄດ້ເອົາເມືອເດ້. ສະແດງວ່າເພິ່ນອາດຈະເຮັດໃຫ້ຈົນແລ້ວ ຈົນໃຫ້ສຸດເສັ້ນທາງນີ້ ຮ່ອມນີ້ຫັ້ນນະ ແລ້ວຈັ່ງຄ່ອຍກັບເມືອເທື່ອດຽວແບບນີ້. ນີ້ ໜ້າທາງເພິ່ນນະພີ່ນ້ອງ ອັດໄວ້ເປັນທີ່ຮຽບຮ້ອຍແລ້ວເດ້ນີ້. ຖືວ່າກໍຍັງເຫຼືອແຕ່ຂັ້ນຕອນເທມາຫັ້ນລະຫວາ. ກໍຍັງເຫຼືອແຕ່ຂັ້ນຕອນເທ. ດຽວເຮົາຈະພາທຸກທ່ານແລ່ນອອກໄປຈຸດທີ່ວ່າທາງລວມອີກເທື່ອໜຶ່ງ. ມາເຖິງຈຸດນີ້ກໍເປັນທາງເດີມທີ່ວ່າທາງເປຕົງທີ່ວ່າເພິ່ນເທແຊັກເຂົ້າມາເນາະ. ກໍຖືວ່າໂຕນີ້ກໍຍັງເທໄປເມື່ອປີທີ່ແລ້ວນີ້ເດ້ພີ່ນ້ອງ ສຳເລັດໄປ. ຄັນເຈົ້າແລ້ວສຳເລັດເມື່ອຫວ່າງໜຶ່ງນີ້ນະ ຫວ່າງອັນຕົ້ນປີນະ ຊ່ວງປະມານເດືອນມັງກອນ ຫຼືເດືອນໃດນີ້ນະ ເສັ້ນທາງເສັ້ນນີ້ນະ. ເດ້ ເຂົ້າໄປທາງນີ້ກໍທາງເສັ້ນທາງໜ້າເຮົາໄປນີ້ກໍໄປບ້ານໂນນສະອາດພຸ້ນແຫຼະ ສີ່ແຍກໄຟແດງໂນນສະອາດເນາະພີ່ນ້ອງເອີຍ. ສ່ວນໄປທາງນີ້ກໍໄປທາງບ້ານລາດຄວາຍໂນນແຕ້ພຸ້ນແຫຼະ ເບື້ອງຊ້າຍນີ້ເນາະ ເພາະວ່າຢູ່ໃນເຂດບ້ານຂອງອຸດົມພົນ. ຄືນຫຼັງອີກໜ້ອຍໜຶ່ງກ່ອນ ພຸ້ນ ເສັ້ນທາງຈະເລີນໄປໜ້າພີ່ນ້ອງເອີຍ. ກໍມີພຽງເທົ່ານີ້ແຫຼະພີ່ນ້ອງເອີຍ ເອົາຂ່າວໆ ຍິນດີກັບເຂດບ້ານອຸດົມພົນມາໃຫ້ທຸກທ່ານໄດ້ຮູ້ອີກເທື່ອໜຶ່ງວ່າ ສປປ ລາວເຮົາກໍພັດທະນາໄປທຸກບາດກ້າວແລ້ວ ລະວ່າແຕ່ເສັ້ນທາງພາຍໃນຊຸມຊົນໝູ່ບ້ານ ຫຼືທາງໃຫຍ່ ທາງລວມ ທາງຫຼວງຫັ້ນນະ. ກະປະມານນີ້ແຫຼະພີ່ນ້ອງເອີຍ ເອົາຂ່າວໆດີໆມາເລົ່າສູ່ກັນຟັງ ພາຍໃນການພັດທະນາເລື່ອງກ່ຽວກັບຖະໜົນຫົນທາງຢູ່ ສປປ ລາວເດີ ຊ່ວງຕົ້ນເດືອນເມສາ ປີ 2026 ໃຫ້ທຸກທ່ານໄດ້ຮັບຮູ້ ແລະ ຂໍຂອບໃຈສຳລັບການຕິດຕາມ ແລະ ຮັບຊົມ. ເອົາໄວ້ຕິດຕາມກັນຕອນຕໍ່ໄປພີ່ນ້ອງ ຄລິບຕໍ່ໄປຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງກ່ອນ ແລ້ວຈະເລົ່າສູ່ຟັງອີກ. ສຳລັບຄລິບນີ້ຂອບໃຈ ສະບາຍດີ.